ນີ້ເນາະ ມື້ນີ້ຈະມານຳສະເໜີກ່ຽວກັບການຕິດຕັ້ງ ແລະ ການນຳໃຊ້ເຕົາປະຢັດແບບກຳຈັດຄວັນເນາະ. ເອົາ ວັນນີ້ວິທີການຕິດຕັ້ງເນາະ. ມາວິທີການຕິດຕັ້ງກະບໍ່ໄດ້ຫຍຸ້ງຍາກຫຼາຍແນວເນາະ. ອັນນີ້ມີເຫຼັກທີ່ເຮັດຕະແກງທີ່ຮອງຟືນຮອງຖ່ານເນາະ ອັນນີ້ກະໃສ່ຢູ່ທາງໃນເນາະ. ອັນນີ້ເຫຼັກກອງຂີ້ເຖົ້າເນາະ ແຕ່ວ່າຕອນນີ້ບໍ່ທັນມີຂີ້ເຖົ້າ. ອັນນີ້ເປັນທໍ່ລະບາຍຄວັນເນາະ ກຳຈັດຄວັນອອກທາງນອກ ເປັນເຫຼັກທີ່ມີຄວາມແຂງແກ່ນ ແລະ ທົນທານ ເປັນເຫຼັກໜາເນາະ ບໍ່ເປັນຫຍັງເນາະ. ວິທີການໃສ່ທໍ່ລະບາຍຄວັນເນາະ ຕາມປົກກະຕິແລ້ວເຮົາຈະໃສ່ລວງນີ້ເນາະ ໃສ່ລວງນີ້ ໃສ່ລວງນີ້ເນາະ ແຕ່ວ່າບໍ່ມີທໍ່ ບໍ່ມີບ່ອນເອົາທໍ່ຄວັນອອກເນາະ ແຕ່ວ່າເຮືອນຜູ້ໃດທີ່ວ່າຢາກເຈາະອອກກະເຈາະອອກກະໄດ້ເນາະ ໂຕນີ້ເນາະ ແຕ່ວ່າເຮືອນເຮົານີ້ມັນບໍ່ເໝາະສົມ ກະເລີຍວ່າຢາກເອົາອອກປ່ອງ ທາງປ່ອງຢ້ຽມເນາະ ທາງປ່ອງຢ້ຽມເລີຍ ເອົາອອກທາງນີ້ເນາະ ເອົາທາງນີ້ເລີຍ ວິທີ ເຕົາຊະນິດນີ້ເນາະ ເຕົາປະຢັດນີ້ ເຮົາສາມາດໃຊ້ໄດ້ເປັນສອງຢ່າງ ຄືໃຊ້ຟືນ ແລະກະໃຊ້ຖ່ານ ແຕ່ວ່າຂັ້ນຕອນນີ້ຈະມານຳສະເໜີວິທີການໃຊ້ຟືນ. ເອົາ ເປັນແສງແດດໜ້ອຍໜຶ່ງເນາະ ມັນບໍ່ຢາກແຈ້ງປານໃດ. ຫຼັງຈາກທີ່ເຮົາດັງໄຟລຸກແລ້ວເນາະ ເຮົາກະ ຫຼັງຈາກທີ່ເອົາໝໍ້ໃສ່ນີ້ ເຫັນບໍ່? ຫຼັງຈາກທີ່ເຮົາໃສ່ໝໍ້ແລ້ວກະ ໄຟຍັງລຸກແຮງຄືເກົ່າເນາະ ໄຟຍັງລຸກແຮງດີ ແຕ່ວ່າຫຼັງຈາກນີ້ຄວັນເນາະ ບາດນີ້ຄວັນຢູ່ນີ້ຈະມີໜ້ອຍດຽວເນາະ ຄວັນຢູ່ນີ້ເນາະ ແຕ່ວ່າມັນຈະສົ່ງຄວັນອອກໄປທາງນອກເນາະ ອອກນອກເຮືອນເຮົາ ເຮັດໃຫ້ເຮືອນເຮົາບໍ່ດຳເນາະ. ສະອາດດີເນາະ ນີ້ ທັງຫຼັງຄາແມ່ນຫຍັງກະບໍ່ດຳ ຝາເຮືອນກະບໍ່ດຳ ເຮົາສາມາດໃຊ້ເຕົາແບບປະຢັດຢູ່ໃນເຮືອນໄດ້ເລີຍ. ບາດນີ້ຖ້າວ່າເຮົາໃຊ້ໄປແລ້ວ ບາດນີ້ເນາະ ມີຂີ້ເຖົ້າລົງໄປທາງລຸ່ມເນາະ ເຮົາກະມີເຫຼັກໃຫ້ ເຫຼັກເກາະຂີ້ເຖົ້າຈັ່ງຊີ້ເນາະ ເກາະອອກເລີຍເນາະ ຫຼືວ່າມີພາຊະນະຕ່າງໆ ຫຼືວ່າເປັນຊ້ອນຂາດ ຫຼືວ່າຖ້ວຍຂາດ ແມ່ນຫຍັງກະໄດ້ ສາມາດເອົາເກາະຂີ້ເຖົ້າອອກຢູ່ລຸ່ມເລີຍ.